ມາເຮັດດິນ ເຮັດດິນໃບໄມ້ ໃບໄມ້ທີ່ເຮົາຂົນມາມ້ຽນໄວ້ ກັບເຟືອງ. ອຸປະກອນເຮົາກໍມີຍ່ຽວ ແລ້ວກະນ້ຳໝວກ ມີຂີ້ໝູແດ່ນີ້ ຂີ້ໝູ ຮອດບອກໃສ່ບາດນີ້. ໃສ່ ເຮົາກໍຈັ່ງຄ່ອຍສະອອກ. ສະອອກຕົວ. ເຮົາກໍຄົນກ່ອນ ຄົນໃຫ້ມັນເຂົ້າກັນດີໆ ຄົນໃຫ້ມັນເຂົ້າກັນດີໆ. ສ່ຳນີ້ພໍ ບົດ ບົດໃຫ້ມັນທົ່ວກອງໄມ້ເຮົາ. ພາຍຫຼັງທີ່ເຮົາຫົດຮຽບຮ້ອຍ ເຮົາກໍຄູນຂຶ້ນເປັນກອງເນາະ. ເນື່ອງຈາກວ່າຊ່ວງນີ້ເປັນຊ່ວງລະດູແລ້ງ ຝົນກໍບໍ່ຄ່ອຍຕົກ ເຮົາກໍຄູນຂຶ້ນເພື່ອຮັກສາຄວາມຊຸ່ມຊື່ນຢູ່ໃນໃບໄມ້ ຢູ່ໃນເຟືອງບໍ່ໃຫ້ມັນແຫ້ງ. ຄັນມັນຊຸ່ມຊື່ນດີ ມັນກໍຊິເປື່ອຍໄວ ຊິຍ່ອຍໄວ. ແຫ້ງໄວ ຫົດໃຫ້ມັນປຽກໆ ບໍ່ໃຫ້ມັນປຽກແຮງຫຼາຍ ມັນຊິເນົ່າ.